ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງເມືອງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງນ້ອງທົງກະມາເສຍຫຍ້າຢູ່ເຮືອນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະໄປຫາເຫັດແລ້ວ ມາແລ້ວກະຊິມາເສຍຫຍ້າຢູ່ເຮືອນຕໍ່ເນາະ ພໍ່ແມ່ພີ່ນ້ອງເນາະ. ກະຍັງບໍ່ໄດ້ເຂົ້າໄປຕັດຟືນເນາະ ຊ່ວງນີ້ເນາະ ກະເລີຍມາເສຍຫຍ້າເຮືອນກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ມື້ນີ້ກະມີທັງນ້ອງແຫຼ້ ນ້ອງລິນເນາະ ນ້ອງລິນ ແລ້ວກະທັງບ່າວກີຕຸນ ລາວຢາກມາຊ່ອຍເນາະ ຜູ້ຢູ່ພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະນ້ອງລາຕີເພິ່ນຖ່າຍຄລິບຢູ່ ທາງນ້ອງທົງກະເລີຍມາຖາງທາງນີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ດຽວຊິເຂົ້າໄປຫາທາງບ່າວກີຕຸນເພິ່ນເນາະ ພໍ່ແມ່ພີ່ນ້ອງ ກັບນ້ອງແຫຼ້ ນ້ອງລິນເນາະ. ນ້ອງລາຕີເພິ່ນກະຢູ່ນຳກັນຢູ່ຫັ້ນເນາະ ພໍ່ແມ່ພີ່ນ້ອງ ຢູ່ທາງໜ້າບ້ານເນາະ. ທາງນ້ອງທົງກະຢູ່ໃກ້ອ່າງປາພີ້ແຫຼະ. ໂດຍ ເອົາ ໂອເຄເນາະ ກະໄປກັນເລີຍເນາະ ໄປຖາງກັນເລີຍ. ທາງນ້ອງທົງກະຊິໄປຖາງແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ຫຼົກເອົາເນາະ ພໍ່ແມ່ພີ່ນ້ອງ ບໍ່ໄດ້ຖາງເລີຍ ຫຼົກເອົາ. ເຂົາກະອັນນັ້ນ ຕັ້ງກະຍ່າງເວົ້າໜ້ອຍນະ ເລື່ອຍບໍ່ຖືກເລີຍກະ ພາກັນລີບເລີຍ. ກໍບໍ່ຢາກເຂົ້າ. ອໍ ຮັງມົດແດງເນາະ ຮັງບັກໃຫຍ່ຕົງນີ້ນະ. ໂອ້ ຮັງມົດແດງ ຮັງມົດແດງນ້ອງລິນ. ຫາເອົາແນວມານັ້ນດູຫະ ຊິລອງຕັດເອົາ ຊິລອງຕັດລອງເບິ່ງວ່າມັນຊິມີອັນໄຂ່ບໍ່. ເອົາຫຍັງ? ເຫັນຮັງມົດແດງເນາະພີ່ນ້ອງ. ດຽວ ເອົາຮັງມົດແດງກ່ອນບາດນີ້. ໂອເຄເນາະ ປ້າ ໄປກວນຮັງມົດເລີຍ ມົດເຕັມເລີຍເນາະບາດນີ້ເນາະ. ໂອ້ ທາງບໍ່ໄດ້ແລ້ວບາດນີ້ ມົດເຕັມເລີຍເນາະພໍ່ແມ່ພີ່ນ້ອງ. ກົກມະມ່ວງຢູ່ແຈ້ນະ ບໍ່ເປັນໝາກຈັກເທື່ອເນາະພໍ່ແມ່ພີ່ນ້ອງເນາະ. ມີແຕ່ກົກແຖວນີ້ເນາະເປັນໝາກ ຫຼືວ່າມັນງຳບໍ ມັນຈຶ່ງບໍ່ໄດ້ເກີດໝາກເນາະ. ມັນຢູ່ໃນຮົກໂພດ ຫຼືວ່າມັນງຳແລ້ວມັນບໍ່ເປັນໝາກ ຫຼືວ່າຈັ່ງໃດເນາະ. ປີນີ້ບໍ່ເປັນໝາກເລີຍເນາະກົກນະ. ໂອເຄເນາະ ດຽວເລາະມາທາງນີ້ກ່ອນເນາະ ເລາະມາຫາເບິ່ງນ້ອງແຫຼ້ ແລ້ວກະບ່າວກີຕູນເພິ່ນຢູ່ນີ້ ມາເສຍຫຍ້າຊ່ອຍມື້ນີ້. ໂອ້ ເອົາ ສະບາຍດີນ້ອງລາຕີ. ສະບາຍດີ. ໂອ້ ນ້ອງລາຕີເພິ່ນເປັນຈັ່ງໃດ ຖ່າຍແລ້ວແຫຼະ? ຈັ່ງໃດລະ ນ້ອງແຫຼ້ເພິ່ນບໍ່ຖ່າຍນຳບໍ? ເດ້ ໃຫ້ເພິ່ນຢືມອັນນີ້ຢູ່ ເພິ່ນວ່າຊິຢືມມາຕັ້ງກ້ອງ. ໂອ້ ເອົາ ສະບາຍດີນ້ອງແຫຼ້. ຕັ້ງໄວ້ຢູ່ນີ້ກໍໄດ້. ສະບາຍດີ. ໂອ້ ເພິ່ນລຸ້ນເອົາມືອັນຫຼົກເອົາອີກເນາະ. ໂດດແລ້ວ. ໂອ້ ບ່າວກີຕູນ ສະບາຍດີ. ເວົ້າດັງໆແດ່ ບໍ່ໄດ້ຍິນເດ້ນີ້. ສະບາຍດີ. ເປັນແນວໃດແຫຼະ ບໍ່ໄດ້ໄປຕັດຟືນບໍ? ບໍ່. ມື້ອື່ນເດ້ ໄປຢູ່ບໍ່ມື້ອື່ນ? ບໍ່ຮູ້. ໂອເຄເນາະ ມື້ນີ້ເພິ່ນມາຊ່ອຍ ພໍ່ແມ່ພີ່ນ້ອງເອີຍ. ທາງລຸງທົງກໍພໍດີແລ່ນໄປເຕົາຖ່ານ ວ່າຊິມາເສຍຫຍ້າມື້ນີ້ ເພິ່ນເລີຍຢາກມານຳເນາະ ກໍເລີຍເອົາເພິ່ນມາຊ່ອຍ. ໂອ້ ໄປກວນຮັງມົດສົ້ມ ປົບມາທາງນີ້. ໄຂ່ບອກກັນເລີຍແບບນີ້ໝົດ. ທາງລຸງທົງໄປກວນຮັງມົດແດງເນາະ ຫຼືວ່າບາງຄົນກໍເອີ້ນກັນມົດສົ້ມ ເອີ້ນບໍ່ຄືກັນ ບາງຄົນກໍເອີ້ນມົດສົ້ມ ມົດແດງ. ໂອ້ ນ້ອງລິນເພິ່ນ ເປັນໃດນ້ອງລິນ ໄປຖິ້ມຈັກລໍ້ແລ້ວ? ລໍ້ດຽວ. ໄປຖິ້ມລໍ້ດຽວ ຫຍ້າຍັງຫຼາຍຢູ່ເນາະ. ໂອ້ ເຕັມເລີຍ. ດຽວເອົາໄປໃສ່ກັບກົກມະມ່ວງເນາະ ເຮັດເປັນຝຸ່ນພ້ອມ ບາດມັນເປື່ອຍມັນອີ່ຫຍັງ ມັນເປັນຝຸ່ນມັນ. ຖ້າວ່າປະໄວ້ແຖວນີ້ກໍມັນອັນນັ້ນເນາະ ມີແຕ່ໝາກຂີ້ຫີນເນາະ ດິນແຖວນີ້ ປູກກໍບໍ່ຄ່ອຍງາມປານໃດ ປູກຜັກປູກຫຍ້າກໍໄດ້ ໝາກຂີ້ຫີນເຕັມຢູ່. ລຸ້ນເອົາມືຫຼົກເອົາສະບາຍກວ່າບໍ່ ຫຼືວ່າເອົາສຽມ? ສຽມສະບາຍ. ຜູ້ນ້ອງລິນເຮັດ ລຸ້ນຫຼົກ ຫຼົກກະຖິ້ມມາທາງນີ້ຕິ ນ້ອງດີ ນ້ອງດີວ່າຊັ້ນ ນ້ອງລິນ ເອີ້ນຜິດເລີຍ. ນ້ອງແຫຼເພິ່ນກໍເມື່ອຍແລ້ວເນາະ ຫຼົກຕັ້ງມາໄກໆ ເພິ່ນພັກແລ້ວບັດນີ້. ມົດກັດຄໍຢູ່ນີ້ນະ. ໂອ້ ປວດສະໝອງຫຼາຍປານເນາະ. ເພງບໍ່ເຂົ້າບໍ່ວະ ຄືຢູ່ໃກ້ໆນີ້ ໃກ້ບໍ່ ຫຼືໄກ? ໂອເຄເນາະ ຕອນນີ້ກະບ່າວກີຕູນລາວກຳລັງເສຍຫຍ້າຢູ່ ດຽວທາງລຸງທົງຊິໄປຊ່ອຍກ່ອນ ເພາະວ່າໄປກວນມົດໝ່ອງນັ້ນ ແລ້ວກະເຮັດບໍ່ໄດ້ເນາະພໍ່ແມ່ພີ່ນ້ອງ. ດຽວຊິມາຍ້າຍມາເຮັດໝ່ອງນີ້ບັດນີ້. ບໍ່ໄດ້ເອົາສຽມມາ ກໍເລີຍເອົາຫຼົກເອົາ. ບໍ່ໄດ້ເອົາສຽມມາເນາະ ມີສຽມຢູ່ອັນດຽວ. ທີ່ຂາຍຂອງກັນ ເວົ້າຄືກັນຫັ້ນນະ. ປະມານນັ້ນ ເຮັດໃຫ້ມັນຄືນໄດ້. ໂອເຄ. ງົວກິນຫຍ້າ ທີ່ມາລົກທາງນີ້ລິນ ອັນນັ້ນນະ ມັນກົກນ້ອຍໂພດ ມັນລົກແລ້ວມັນກໍໃບມັນກໍຫຼຸດອອກເບິດແຫຼະ. ໃຫ້ບ່າວກີຕູນລາວເສຍທາງນັ້ນ. ໂອ້ ປາແຫຼກກາງຈ້າ. ໂອ້ ມີອັນນັ້ນ. ລຸ້ນເອົາມືລົກເອົາເນາະ. ໂອ້ ໄດ້ຫຼາຍເຕີບເລີຍ ລົກເອົາກໍໄດ້ຫຼາຍເຕີບເລີຍ. ໂອເຄເນາະ ດຽວຊິລົກຕໍ່ອີກເນາະ. ນ້ອງລິນເພິ່ນຊິໄປຫົນແລ້ວເນາະ ຫົນໄປຖິ້ມ ພໍ່ແມ່ພີ່ນ້ອງເອີຍ. ປະໄວ້ແຖວນີ້ກໍມັນຫົກເນາະ. ຮະ ເອົາ ເບິດແລ້ວຈຶ່ງໄປຖິ້ມໃສ່ກົກກ້ວຍ ກົກມ່ວງ ບໍ່ແມ່ນກົກກ້ວຍ. ແມ່ FC ເພິ່ນກໍແນະນຳຢູ່ເນາະວ່າໃຫ້ເອົາໄວ້ເຮັດຂຸຍເຮັດຫຍັງເລີຍເນາະ ແບບວ່າມັນເປື່ອຍມັນອີ່ຫຍັງມາ. ແຕ່ນ້ອງທົງເພິ່ນຢາກເອົາໄປຖິ້ມເນາະ ກໍບໍ່ຢາກອັນນັ້ນໄວ້ປານໃດເນາະ ພໍ່ແມ່ພີ່ນ້ອງ. ປະໄວ້ກໍຄືເກົ່າແຫຼະ ຊ່ວງນີ້ຝົນກໍຍັງຕົກຢູ່ເນາະ ຍັງບໍ່ໄດ້ວິດຍາມຝົນຊ້ຳ. ຝົນຕົກມາເພິ່ນເຮັດໃຫ້ມັນເກີດຮາກອີ່ຫຍັງອີກ ຢ້ານແບບນີ້ເນາະ ພໍ່ແມ່ພີ່ນ້ອງ. ແຕ່ກໍບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງເນາະ ເອົາໄປຖິ້ມໄປຊະກ່ອນເນາະ. ໂດຍ ດຽວຊິເສຍໄປເລື້ອຍໆກ່ອນເນາະ ຈຶ່ງເອົາໄປໃສ່ກົກມ່ວງໆເນາະ ແຕ່ລະກົກ ແຕ່ລະກົກ. ອັນນີ້ໃຫ້ນ້ອງລິນເພິ່ນເອົາໄປຖິ້ມກ່ອນ ຈັກເລັກຈັກນ້ອຍເນາະ. ໂດຍ ໂອເຄເນາະ ທາງລຸງພົງກໍຊິໄປລົກອີກກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ. ເປັນຈັ່ງໃດມື້ນີ້? ຫຼັງ ສາມັກຄີທາງນີ້ນຳເດີ ທາງນີ້ກໍຫົກຄືກັນເດ້. ໃຈເຢັນ ຂີ້ດິນຖືກນ້ອງໄປແລ້ວ. ໄດ້ບໍ່ໄດ້ ໄປໃກ້ໆ ເດີ. ເຂົ້າໄປເດີນຫ້າງບໍ່ດຽວນີ້? ເຂົ້າແລ້ວ ເຂົ້າແລ້ວ. ເຂົ້າຕາ ໄວໆໆໆ ເບົາຂີ້ຕຸນ ຈະໄດ້ລຸກບໍ່ໄດ້ແລ້ວກໍຊິເອົາ. ຫຍ້າຍັງບໍ່ໄດ້ຂຶ້ນອັນນັ້ນປານໃດເນາະ ອັນນີ້ມັນຫາກະໃຫຍ່ ຖ້າມັນໃຫຍ່ຂຶ້ນຈັກໜ້ອຍນີ້ຄືຊິລົກຍາກເນາະ. ດິນຍັງອ່ອນແດ່ ເພາະວ່າຝົນຕົກ. ຍັງລົກງ່າຍຢູ່ ເພາະວ່າດິນມັນອ່ອນ. ຊິບຫາຍ ຊິບຫາຍ ລົກໄດ້ໄກແລ້ວເນາະ ບັດນີ້ ທາງນ້ອງຄົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ໃນຄລິບນີ້ທາງນ້ອງຄົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງຄົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເບິດທຸກຜູ້ທຸກຄົນເນາະ. ທາງນ້ອງຄົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີນ້ອງແຫຼ້. ສະບາຍດີ. ສະບາຍດີນ້ອງລິນ. ສະບາຍດີ. ສະບາຍດີເດີ ບ່າວກີຕູນ. ໂອເຄເນາະ ທາງນ້ອງທົງກໍຊິຂໍລາໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.